ເປົ້າໝາຍຂອງທາງບໍ່ຈິດສາວມີນາດຽວນີ້ກໍຄືວ່າແຫຼະພີ່ນ້ອງເອີຍເນາະ. ເລື່ອງທີ່ໃຫຍ່ທີ່ສຸດກໍຄືວ່າແຫຼະເນາະ ມີງານແຕ່ງກັບຜ່ອນລົດເນາະ. ໂດຍ. ຕົວນີ້ແຫຼະພີ່ນ້ອງເອີຍ. ສອງຢ່າງ. ແມ່ນ ຄັນວ່າແລ້ວອັນໃດອັນໜຶ່ງນີ້ກໍໃຫ້ໃຈມ່ວນໄປອີກກັນເນາະ. ແມ່ນ. ກໍຖືວ່າ ປ້າ ເປັນ ທາງແມ່ເພິ່ນເວົ້າວ່າ ຈັດຢູ່ບ່ອນດຽວກໍໄດ້ເພິ່ນວ່າ. ເອົາບ່ອນດຽວຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ຈັດຢູ່ບ່ອນດຽວ. ຢູ່ບ້ານສາວມີນາກໍ ຖ້າບໍ່ມີເອື້ອຍນ້ອງຫຼາຍ ບໍ່ຫຼາຍຢູ່ພີ່ນ້ອງ ແຕ່ວ່າເຮົາເອົາແບບຈົກ ເອົາແບບມີແຕ່ເອື້ອຍນ້ອງແທ້ໆຫັ້ນນະ ເຮົາຈັ່ງເອົາຫັ້ນນະ. ເຮົາກໍໄປຮັບເພິ່ນມາ. ແມ່ນ. ໃນເລື່ອງງານແຕ່ງນີ້ຄືວ່າແຫຼະພີ່ນ້ອງເນາະ ຟັງເບິ່ງ ໂຕນີ້ເດີພີ່ນ້ອງເດີເນາະ. ໂດຍ. ແລະກະເທີນໄດ້ເວົ້າງານແຕ່ງ ກໍຊິເວົ້າໃຫ້ອັນນ່າ ໃຫ້ກັບ FC ໄດ້ຮູ້ຈັກເລີຍ ຄືຖ້າພໍ່ຖ້າແມ່ນະ ລາວໄດ້ຮັບຂ່າວດີມື້ນັ້ນ ລາວກະ ກະເທີນໄດ້ເວົ້າເລື່ອງງານຕົງງານແຕ່ງ ລາວກະໄດ້ເວົ້າກັບເຮົາເລີຍພີ່ນ້ອງເອີຍເນາະ. ສົງໄສເວົ້າກັບແມ່ເຖົ້າແລ້ວ ຈັ່ງບໍ່ໃຫ້ໝູ່ເວົ້ານີ້ເນາະ. ແມ່ເຖົ້າລາວບອກ ໂອ້ຍ ລູກເອີຍ ວ່າຊັ້ນ ໃນເລື່ອງຄຳນະ ບໍ່ມີກໍໄດ້ເນາະ ຫາໄດ້ແລ້ວຈຶ່ງຊື້ໃຫ້ເນາະ ມັນເປັນຮີດຄອງຢູ່ແລ້ວຕອນນັ້ນ. ເພາະວ່າທາງແມ່ເອງກໍບໍ່ໄດ້ວ່າບັງຄັບໃຫ້ມັນມີແນວນັ້ນແນວນີ້ ຂໍພຽງງານໃຫ້ມັນແລ້ວເທົ່ານັ້ນແຫຼະ. ເພາະວ່າເງິນຄຳກຳແກ້ວກະ ເງິນຄ່າສິນສອດມັນກະເບິດໄປເດ້. ໂອ້ຍ ໂດຍ ພີ່ນ້ອງເອີຍ ຄ່ຳແລງມາ ກິນຫຍັງນີ້ຫະ? ເບິ່ງໜ້າຕາແຊບຫຼືວ່າບໍ່ແຊບບາດນີ້? ໂລດ ແຊບຢູ່ບໍ່? ເຮັດກິນເອງ ແມ່ຄ້າເຮົາ ພີ່ນ້ອງເອີຍເນາະ. ເອົາ ພຸ້ນ ປາໂຕ ສະບາຍດີແມ່ຄ້າ. ສະບາຍດີ. ເອີ ໜ້າຕາຫຍຸ້ງເລີຍ ຂາຍດີຢູ່ບໍ່ມື້ນີ້? ຂາຍໄດ້ ຂາຍໄດ້ຢູ່. ຮະ? ໄດ້ຢູ່. ເອົາ ຄືມາຕັ້ງຢູ່ແບບນີ້ນີ້? ຕັ້ງແບບໃດລະ? ເອີ ມີງານບຸນພີ່ນ້ອງເນາະ ແຕ່ວ່າບໍ່ແມ່ນມື້ນີ້ ເປັນມື້ຫໍ່ເຂົ້າຕົ້ມຄືເກົ່າເນາະ. ຢູ່ໃກ້ໆນີ້ແຫຼະພີ່ນ້ອງເນາະ ຢູ່ໃກ້ໆນີ້ແຫຼະ. ມື້ນີ້ໄດ້ 20 ຈອກ. ໄດ້ຂາຍໄດ້ 20 ຈອກພຸ້ນມື້ນີ້. ຫ້ວຍ 20 ຈອກກໍເທົ່າໃດຊັ້ນ? 200,000. 20 ຈອກກໍ 200,000 ພຸ້ນໃດ໋ພີ່ນ້ອງເອີຍ. ສະເພາະນ້ຳນີ້ໃດ໋ ລູກຊີ້ນເຮົາເດ້. ຍັງບໍ່ເບິດ. ເອີ ເພາະວ່າປະມານສີ່ຫ້າຫຼັງຄາເຮືອນນີ້ແຫຼະພີ່ນ້ອງເອີຍ ແຕ່ວ່າມັນ ເຮົາວ່າ ໂອ້ຍ ດຽວຊິປະຮ້ານຫັ້ນນະ ຢ່າດອກວ່າ ຂາຍຢູ່ນີ້ແຫຼະ. ທາງລູກຄ້າເຂົາແລ່ນເຂົ້າຢູ່ບໍ່? ທາງເດັກນ້ອຍແຖວນີ້. ໂອ້ຍ ມາພີ້ເບິດ. ມາພີ້ເບິດເນາະ ແມ່ນບໍ່? ວ່າມັນໃກ້ຮ້ານເດ້ ໃກ້ຮ້ານເນາະ. ເອີຍ ຢູ່ໃນເທື່ອ ເອີ ຢູ່ໃກ້ໆ ພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີ FC ທຸກໆທ່ານເດີ ພີ່ນ້ອງເດີ ເບິດສູ່ຄູ່ສູ່ຄົນ. ຮະ? ໂຕ ແຊບຢູ່ບໍ່? ມາ ໃຫ້ກິນມື້ນີ້ບໍ່ຊະ? ດຽວກິນແລ້ວກິນເບິດຈອກ ມັນກໍກິນເບິດຈອກ ເບິ່ງຄືກິນເບິດຈອກນີ້ເນາະ. ກິນແທ້ນີ້ເນາະ. ບັນຍາກາດເນາະ. ເຂົ້າກັບບັນຍາກາດເຢັນໆເລີຍອັນນີ້ເນາະ. ປ້າ ຂ້ອຍຊື້ນ້ຳກ້ອນມາໄດ້ລະ ໄປໃສ? ຊິເອົາໄວ້ພຸ້ນຫຼືວ່າໄວ້ພີ້? ໄວ້ພີ້ກໍຊິເປັນຫຍັງ? ໄວ້ພີ້ກໍບໍ່ເປັນຫຍັງບໍ່? ເພາະວ່າຈັກໜ້ອຍກໍຊິໄດ້ປິດຮ້ານພີ່ນ້ອງເນາະ ຊິໄດ້ໄປກິນເຂົ້າສາມັກຄີຢູ່ເຮືອນບ່າວແສນໄດ໋ມື້ນີ້ ບ່າວສາວມີນາເອີຍ. ບໍ່? ອໍ ຂ້ອຍຍັງບໍ່ທັນຊ່ວງຢູ່. ຍັງບໍ່ຊ່ວງຫຍັງ? ໄປກິນເຂົ້າເນາະ ໄປກິນເຂົ້າຊື່ໆ ກໍເຈົ້າກໍໄດ້. ເອົ້າ ຈັ່ງໃດແມ່ຄ້າຄົນງາມ? ເອົາ ໄປທາງໃດ? ເອີ ລົງໄປນີ້ ໝາຍໄດ້ພວກນະ. ເອີ ພຸ້ນ ຄືຂີ່ລົງໄປເລີຍ. ຕັ້ງຢູ່ນີ້ເລີຍບໍ່? ຕັ້ງຢູ່ນີ້ເລີຍ. ເອີ ສະບາຍແລ້ວມື້ນີ້. ຈັ່ງວ່າເພິ່ນວ່າໄດ້ 20 ຈອກພຸ້ນໄດ໋ມື້ນີ້. ໄດ້ຂາຍຢູ່ ໄດ້ຂາຍຢູ່. ຮະ? ໂອ້ ສົມກັບມັນໜາວ ມັນໜາວ ໄດ້ຂາຍນ້ຳປັ່ນໄດ້ຮອດ 20 ຈອກກໍດີ ດີແລ້ວພີ່ນ້ອງເອີຍເນາະ. ຕະກີ້ບໍ່ຈິດວ່າ ໂອ້ຍ ຢ້ານບໍ່ໄດ້ພຸ້ນແຫຼະ ແຕ່ວ່າຢ່າມັນ ເພາະວ່າແນວໃດກໍມັນ ເຄື່ອງປັ່ນຢາກເສຍລະ. ເບິ່ງຖ້າ 15 ນາທີພຸ້ນມັນຈະ ເອີ ມັນຮ້ອນບໍ່? ມັນອັນນັ້ນບໍ່? ມັນຫຍັງເອີ້ນ? ເອີ ນັອກບໍ່? ນັ້ນນະ ເຮົາເຮັດເລື່ອຍແຫຼະພີ່ນ້ອງ ປັ່ນເລື່ອຍ. ໂອ້ 2 ປີ 2 ປີບໍ່? 2 ປີໄດ້. ຈັ່ງໃດກໍຕາມ ແມ່ນໆໆໆ ຈັ່ງໃດກໍຕາມແຕ່ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າ ນີ້ເດ້ ນ້ຳກ້ອນເນາະ ທີ່ບ່າວຈິດເນາະ ຊື້ມາພີ່ນ້ອງເອີຍເນາະ. ໂອ້ ໂຕ ຫຼາຍອັນເດ້ສາມີນາ ຫຼາຍອັນຢູ່ໃດ໋. ຊື້ 50 ພັນ ມີແຕ່ວ່າຊິເອົາໄປໄວ້ຢູ່ໃນຮ້ານໂຕຂາຍຂອງສົດນຳພ້ອມພີ່ນ້ອງເອີຍ. ເອົາໃສ່ກ່ອງໂຟມຄືເກົ່າເຮົາຫັ້ນແຫຼະ. ເດ້ກ່ອງໂຟມ. ເຮີ້ຍນະ ໄປປິດໄວ້ຈັບເຈີກວ່ານະ. ເອົ້າ ຊິເທໃສ່ນະ. ເອົາເລີຍເຫລອ? ເອົ້າ ຊິເປັນຫຍັງ? ຈັບກ້ອງດູຊະ. ໜາວຊະ. ຜູ້ ລົດກໍເປັນຕາຢ້ານ. ສອງສາມມື້ພີ່ນ້ອງເອີຍເນາະ. ຂາກ້ອງຂ້ອຍເປັນອີຫຍັງນີ້? ມັນຫັກ. ຈະເຮັດຈັ່ງໃດ? ຂ້ອຍເອງ. ໃສ່ຂອງໝູ່ກໍບໍ່ຮັກສາຂອງໝູ່. ເອົາ ຂາກ້ອງເຖົ້າພໍ່ລາວຊື້ໃຫ້ເນາະ. ໂອ້ຍ ລາວຊື້ໃຫ້ຂ້ອຍໄດ໋ນີ້. ເອົາ ຂ້ອຍຊິໄດ້ໃຊ້ງານນະ. ຫັກແລ້ວ. ໂອ້ຍ ເອົາ ມັນຄືເວົ້າແຫຼະ ການໃຊ້ງານເຮົາມັນອັນນັ້ນເດ້. ຊື້ບ່ອນເກົ່ານະ. ໃຊ່ ເອົາໄປໄວ້ຫັ້ນບໍ່? ອັນນີ້ແຫຼະ. ໄວ້ນີ້ເລີຍບໍ່? ອ່ະ ແກະ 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 ແກະ. ນີ້ ນີ້ ໂອ້ຍ ໂອ້ຍ ໂອ້ຍ. ມາ ມາ ມາ. ໄດ້ບໍ່? ມາ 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 ພີ້ ພີ້ ໄປ ແກະ ແກະ ແກະເອົາທຸງຢາງເຂົ້າໄປ. ເດ້ ນ້ຳເປັບຊົງເປັບຊີພີ່ນ້ອງເນາະ. ຂາຍ ພໍໄດ້ຕື່ມກັນເລັກນ້ອຍ. ຕື່ມກັນ ຕື່ມກັນ. ເດ້ ຮ້ານເຮົາກໍໄດ້ພີ່ນ້ອງເອີຍເນາະ. ເຄື່ອງກໍຢາກບາງແດ່ເດີພີ່ນ້ອງເດີ. ພາກັນຊຸມແຊວມື້ນັ້ນນຳແດ່ ແລ້ວກໍລູກຄ້ານຳແດ່ພີ່ນ້ອງເອີຍເນາະ. ນີ້ ໄອ້ຂະໜົມນີ້ແຊບໆ ເປັນໃຈອັນນັ້ນ. ລາຄາກໍຈະປະມານນີ້ພີ່ນ້ອງເອີຍເນາະ. ໄດ້ເຄື່ອງຫຼິ້ນເດັກນ້ອຍ ກໍຢາກບາງນຳແດ່ແລ້ວປ້າລຸງເອີຍເນາະ. ເດ້ ມີທຸກແບບນະພີ່ນ້ອງເອີຍເນາະ. ຊິປະມານນີ້ເດີພີ່ນ້ອງເອີຍ. ອັນນີ້ກໍຕູ້ເຮົາກໍຢາກວາງໆ ຈັກປ່ອງແດ່. ໂຍ່ ມື້ນັ້ນ ເດ້ ຖືວ່າ ວາງຫຼາຍເຕີບ. ສະບາຍນະມື້ນະ. ວາງຫຼາຍເຕີບເນາະ. ຕາມສະບາຍເລີຍເນາະ ມື້ນະ. ຈົດໄວ້ ຈົດໄວ້. ອັນນີ້ມັນຄືຢາກຫຼຸດເລີຍບໍ່ຈິດ? ຮະ? ມັນຄືຢາກຫຼຸດເລີຍ. ໂອ້ ເບິ່ງເດີ. ນີ້ນະ. ໄປກ່ອນ ໄປກ່ອນ ບໍ່ນອນເດ້. ທາງນີ້ບັດແໜ້ນນີ້ນະ ພີ່ນ້ອງເອີຍເນາະ. ວ່າງແລ້ວ ວ່າງແລ້ວບັດນີ້ ວ່າງຈັງປາງ. ຂາຍດີຢູ່ເດ້ພີ່ນ້ອງ. ເບຍເຮົາ ເບຍເຮົາກໍຊິຍັງເຫຼືອແຕ່ນີ້ແຫຼະ. ໝົດແລ້ວບັດນີ້. ແຕ່ກີ້ນະຢູ່ບ່ອນນີ້ເບຍ ແຕ່ວັນນີ້ບັດເບິດ ຍັງເຫຼືອກຽດດຽວນະ ພີ່ນ້ອງເອີຍເນາະ. ຮ້ານເຮົາກໍຊິປະມານນີ້. ອັນນີ້ຈະເປັນຂາຍນ້ຳປັ່ນ. ຂາຍນ້ຳປັ່ນ. ເຂົ້າກັບບັນຍາກາດເດ້. ລູກຊີ້ນເຂົາກໍຍັງບໍ່ຫຼາຍນີ້. ໂອ້ຍ ຍັງເຫຼືອໜ້ອຍໜຶ່ງນະ. ໂອ້ ພໍດີແຫຼະຊັ້ນ. ເປັນຫຍັງ ຂາດບໍ່? ຖ້າແມ່ລະ ອັນນັ້ນ ອັນນີ້ ພີ່ນ້ອງເອີຍ ຜັກຫອມລາວ ລາວປູກໃສ່ກະຖາງນີ້ ປູກໃສ່ກະຖາງນະ. ສວນຜັກ ສວນດອກໄມ້. ລາວກິນແລ້ວເຂົ້ານະ ແມ່ລາວກິນແລ້ວເຂົ້າ. ອໍ ຄັນບໍ່ເບິດນີ້ໃຫ້ໃສ່ນັ້ນເດີ ສວຍນະ. ໃຫ້ໄປຊື້ດິນມານີ້ ມັນກ່ອນມາບໍ່ບັດນີ້? ບໍ່ ບໍ່ໄດ້ມາ. ເບິດບໍ່ນະ? ຖ້າບໍ່ເບິດກໍໃສ່ຕູ້ໂລດນະ ໃສ່ຕູ້ໂລດບໍ່ຈິດ. ໃສ່ແລ້ວບໍ່? ໃສ່ໂລດ ຊ້ອນກັນນະ ຕູ້ວ່າງຢູ່ນະ ເພາະນ້ຳກ້ອນບໍ່ໄດ້ມາ. ອັນນີ້ເປັນດອກໄມ້ ແມ່ນໆ ນີ້ພີ່ນ້ອງເອີຍເນາະ ກຳລັງອອກ. ອີຫຍັງ? ເປັນໃຫ້ບໍ່ນີ້? ໃຫ້ເຮັດຫຍັງນະ? ໃຫ້ຂາຍນະ. ບໍ່ແຂງບໍ່? ເອົາກ່ອນ ມັນຊິເປັນຫຍັງ ແຊ່ຕູ້ເນາະ ແຊ່ໂລດ ບໍ່. ນີ້ຜັກກາດພີ່ນ້ອງເອີຍ ຖ້າແມ່ລາວຫວານ ພໍໄດ້ກິນ. ດອກໄມ້ດອກຕອກ ໂອ້ຍ ນີ້ພີ່ນ້ອງເອີຍເນາະ ກຳລັງງາມໆເລີຍນີ້ ສວຍ. ເດ້ ກຳລັງອອກ ນີ້ນະ. ອັນນີ້ມັນເປັນດອກແລ້ວພີ່ນ້ອງເອີຍ ອັນນີ້ເຂົາເຈົ້າເອີ້ນວ່າຕົ້ນອີ່ຫຍັງກໍບໍ່ຮູ້ນີ້ນະ. ເດ້ ດອກມັນຈະອອກຂາວໆເດ້ພີ່ນ້ອງ. ໂອ້ຍ ນ້ຳເດ້ເຮີ້ຍ. ຫຶ? ນ້ຳ ນ້ຳຫົວ ເດ້ ມັນອັນນັ້ນເດ້ພີ່ນ້ອງ ມັນອອກດອກແລ້ວເດ້ ບໍ່ຈິດ ນີ້ເດ້. ຫຶ? ອອກດອກແລ້ວ. ອອກດອກແລ້ວບໍ່? ແມ່ນ. ຕົ້ນດອກໄມ້ງາມໆ. ນີ້ເປັນຕົ້ນດອກໄມ້ພີ່ນ້ອງເອີຍເນາະ. ປິດໄວ້ກ່ອນ. ໜາວ. ບັດແລ້ວຈຶ່ງເອົາເຊືອກພາງ ແລ້ວກໍເອົານັ້ນມາເຕັງໄວ້ ບໍ່ໃຫ້ລົມມັນພັດ. ນີ້ກໍໄດ້. ມາ ບາດນີ້ ໜາວເນາະ. ເຢັນຈ້ອຍໆ ພີ່ນ້ອງເອີຍ. ໂອ້ຍ ເນາະ. ຈັກໜ້ອຍຊິມ ຈັກໜ້ອຍຊິມ ຈັກໜ້ອຍ ຈັກໜ້ອຍຊິບໍ່ສະບາຍຍ້ອນເດ້. ຄືວ່າເປັນຫວັດ. ເອີ ເອົາ ພີ່ນ້ອງເອີຍເນາະ ຖືວ່າຊິ ມັນເບິດແລ້ວເນາະ ເບິດແລ້ວພີ່ນ້ອງເອີຍເນາະ ເບຍເປັນນາງເດ້. ມັນເບິດເລີຍ. ແລະເກັບເງິນເກັບຄຳໄດ້ອີກກ່ອນພີ່ນ້ອງເອີຍ ຈັ່ງວ່າກັນອີກເທື່ອເນາະ. ເດີ. ແຊບ. ແຊບບໍ່? ແຊບ. ຕົວເອງປັ້ນເອງແຊບເອງເນາະ ບາດນີ້ເນາະ. ເອົາຊັ້ນພີ່ນ້ອງ ຄືຊິໃນນີ້ແຫຼະ. ໂອ້ ໂທຫາໝູ່ທັກມາໄດ້ນີ້. ຮຶບໆ ເບິ່ງກ່ອນພີ່ນ້ອງ. ເດີ ຜູກໄວ້ນີ້. ເອີ ອັນນີ້ເດ້. ຖືວ່າ ໂອ້ ເຄື່ອງຂອງເຮົາພີ່ນ້ອງເນາະ ມື້ນະຂາຍດີດີມື້ນະ. ຄັກບໍ່? ມານີ້ ມານີ້ ມີແນວຊິເວົ້ານະ. ຮະ ນັ່ງນີ້ນະ. ເບິ່ງແດ່ເຈົ້າ. ປໍ ເກີບ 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 ມານີ້ແມ. ໂອ້ຍ ມາ ແພນດ້າກັບບັກຕຸ້ຍ. ໂອ້ຍ ເອົາເກີບຂ້ອຍ ພີ່ນ້ອງເອີຍ ຂໍໂທດຫຼາຍໆ. ເບິ່ງ ເບິ່ງ ເບິ່ງ. ເອົາ ພີ່ນ້ອງເດີເນາະ ຄືຊິປະມານນີ້ແຫຼະເນາະ ທາງບໍ່ຈິດເອງກໍໄດ້. ອັນນີ້ຄືຢູ່ບ່ອນອັນນັ້ນພີ່ນ້ອງເນາະ ບ່ອນເຮືອນເຮົານີ້ແຫຼະ ຕອນນີ້ກໍໄດ້. ມື້ນີ້ນະ ທາງບໍ່ຈິດເອງມີອັນນັ້ນເດ້ພີ່ນ້ອງເອີຍເນາະ ມີຂ່າວດີເດ້ ມາໃຫ້ກັບທາງມີນາເພິ່ນ ມື້ນີ້ກໍໄດ້ພີ່ນ້ອງເອີຍເນາະ. ວ່າຊິໄປກິນເຂົ້າເຮືອນບ່າວແສນເພິ່ນ ມື້ນີ້ຜູ້ຫຼັກຜູ້ໃຫຍ່ເພິ່ນລ້ຽງເດ້ພີ່ນ້ອງເອີຍ. ໃສ ໄປໆ ໄປນັ່ງ ໄປນັ່ງ ຂ້ອຍມີແນວຊິເວົ້ານຳມື້ນີ້. ເອີ ເວົ້າຫຼອກວ່າສັງເນາະ ນີ້ຄືໜາວແທ້. ໜາວ. ເອີ ປິດຮ້ານແລ້ວກໍພາໄປອາບນ້ຳຫັ້ນແຫຼະ ອາບນ້ຳແລ້ວກໍໄປ. ຂ້ອຍລືມເລີຍ. ເອີ ເຂັມທຳໄມລາວ. ເອີ ເບິ່ງເດີ ເບິ່ງເດີ ເອົາດີໆ ເກັບຮ້ານ ປິດຮ້ານ ໄປເຮັດ ໄປກິນເຂົ້າສາມັກຄີນຳທີມງານເນາະ. ມາເບິດທີມ. ແມ່ນ ມາເບິດທີມງານ. ນັ່ງລົງ ນັ່ງລົງ ນັ່ງຫັ້ນແຫຼະ ນັ່ງຫັ້ນແຫຼະ. ເອີ ມີແນວຊິເວົ້ານຳໄດ໋ມື້ນີ້ໄດ໋. ແຕ່ຢ້ານແທ້ນີ້. ບໍ່ຢ້ານວ່າສັງເນາະ. ເອີ ເອົາ ພີ່ນ້ອງເອີຍ ຮຶບ ເຢັນເລີຍພີ່ນ້ອງເນາະ ເຢັນຈ້ອຍໆເລີຍ. ເນາະ ຂະໜາດຢູ່ບ້ານເຮົາຍັງໜາວຢູ່ ຢູ່ປະເທດເພິ່ນຍັງໜາວເລີຍເນາະ. ເອີ ມັນ ປັດຈຸບັນເຮົາບໍ່ເຄີຍໜາວແບບນີ້. ກະກ້ອງບໍ່ຈິດກະຫັກນຳແດ່ແລ້ວພີ່ນ້ອງເອີຍເນາະ. ເຈົ້າເຮັດມັນ ບໍ່ ມັນຖືກຊ່ວງຫັ້ນແຫຼະ. ເອົ້າ ໃຫ້ກະເບິ່ງກະຈົກໄດ້ນີ້. ໂອ້ ໜ້າຕາ. ພີ່ນ້ອງເອີຍ ປ້າເດີ ເອົາ ຈັ່ງໃດກໍໄດ້ ມື້ນີ້ວັນນີ້ເນາະ ສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ເນາະ 2026 ແລ້ວ. ສະບາຍດີປີ 2026 ຕັ້ງແຕ່ວັນເກີດມາເນາະ ຕັ້ງແຕ່ປີໃໝ່ມາເນາະ ເຮົາເອງກໍຍັງບໍ່ໄດ້ຄ່ອຍມີໂອກາດໄດ້ມານັ່ງເວົ້ານັ່ງວ່າກັບທາງພໍ່ແມ່ພີ່ນ້ອງ FC ເນາະ. ຄືມື້ນີ້ກະຄືວ່າແຫຼະພີ່ນ້ອງເນາະ ມີໂອກາດ. ຈັດງານແຕ່ງບໍ່? ຮະ? ຈັດງານແຕ່ງບໍ່? ຍັງເນາະ. ຢ້ານວ່າເນາະ ວ່າມີຂ່າວດີໂອ້. ມັນຈະຂູ່ໄວ້ຢູ່ນີ້ ເວົ້າອອກມາແມ່. ຂ່າວດີກະຄືວ່າແຫຼະພີ່ນ້ອງເນາະ ໃນເລື່ອງງານແຕ່ງນີ້ກະຟັງເບິ່ງ ຫາເງິນຫາຄຳໄດ້ເນາະ ຊິຕັ້ງຈິດຕັ້ງໃຈ ໂຮມເງິນໂຮມຄຳເນາະ. ຫວັງວ່າປີໜ້າຊິໄດ້ແຕ່ງບໍ່? ຢາກໄດ້ຢູ່ເນາະ ປີໜ້າຊິພະຍາຍາມໃຫ້ເກັບເງິນໃຫ້ໄດ້ພີ່ນ້ອງເນາະ. ແມ່ນ. ເກັບເງິນໃຫ້ໄດ້ ເອົາໃຫ້ມັນແລ້ວ. ແຕ່ວ່າເຮັດໄດ້ກໍ ໂອ້ ຖືວ່າແບບ ວິດໄປເລີຍ ແລ້ວກໍແລ້ວພີ່ນ້ອງ ແລ້ວກໍວິດເນາະ. ແລ້ວກໍວິດໄປເລີຍ ກໍ ຍັງດີວ່າຜ່ອນລົດເຮົາອີກບາດນີ້. ແມ່ນ ຄືເປົ້າໝາຍຂອງ ບໍ່ຈິດ ສາວມີນາ ດຽວນີ້ກໍຄືວ່າແຫຼະພີ່ນ້ອງເອີຍເນາະ ເລື່ອງທີ່ໃຫຍ່ທີ່ສຸດກໍຄືວ່າແຫຼະເນາະ ມີງານແຕ່ງກັບຜ່ອນລົດເນາະ. ໂດຍ. ຕົວນີ້ແຫຼະພີ່ນ້ອງເອີຍ. ສອງຢ່າງ. ແມ່ນ ຄັນວ່າແລ້ວອັນໃດອັນໜຶ່ງນີ້ກໍໃຫ້ໃຈມ່ອນໄປອີກກັນເນາະ. ແມ່ນ. ກໍຖືວ່າ ປໍ ເປັນ ທາງແມ່ເພິ່ນເວົ້າວ່າ ຈັດຢູ່ບ່ອນດຽວກໍໄດ້ເພິ່ນວ່າ. ເອົາບ່ອນດຽວຫັ້ນແຫຼະພີ່ນ້ອງເອີຍເນາະ ເອົາຈັດຢູ່ບ່ອນດຽວ. ຢູ່ບ້ານສາວມີນາກໍ ຖ້າວ່າມີເອື້ອຍນ້ອງຫຼາຍບໍ່ຫຼາຍຢູ່ພີ່ນ້ອງ ແຕ່ວ່າເຮົາເອົາແບບຈົບ ເອົາແບບມີແຕ່ເອື້ອຍນ້ອງແທ້ໆຫັ້ນນະ ເຮົາຈັ່ງເອົາຫັ້ນນະ. ເຮົາກໍໄປຮັບເພິ່ນມາ. ແມ່ນ. ໃນເລື່ອງງານແຕ່ງນີ້ຄືວ່າແຫຼະພີ່ນ້ອງເນາະ ຟັງເບິ່ງ ໂຕນີ້ເດີພີ່ນ້ອງເດີເນາະ. ໂດຍ. ແລະກະເທີນໄດ້ເວົ້າງານແຕ່ງ ກໍຊິເວົ້າໃຫ້ອັນນ່າ ໃຫ້ກັບ FC ໄດ້ຮູ້ຈັກເລີຍ ຄືວິດໄປຂັ້ນຕອນໜຶ່ງໃນເລື່ອງເງິນຄ່າດອງຫັ້ນແຫຼະເນາະ. ອັນນີ້ບໍ່ຈິດເອງແລ້ວຊາບຊຶ້ງໃຈຫຼາຍເນາະ ຖືວ່າທາງອ້າຍເນາະ ຢູ່ທາງສະຫະລັດເພິ່ນນັ້ນແຫຼະ. ຈົນບໍ່ໄດ້ຂອບຄຸນ ຂອບຄຸນທາງອ້າຍ. ແມ່ນ ແມ່ນ. ເບິ່ງຄລິບ ເອົ້າ ຍັງບໍ່ໄດ້ເຮັດຫຍັງເລີຍ ບໍ່ຢູ່ ຈັ່ງວ່າ ໂອ້ຍ ລົງໃນ ລົງແລ້ວກໍມັນດີໃຈ ແລ້ວມັນຕື່ນເຕັ້ນ ດີໃຈ ມັນຕື່ນເຕັ້ນ ມັນເວົ້າບໍ່ອອກ. ແມ່ນ. ໂອ້ໂຫ ເວົ້າບໍ່ອອກເລີຍ ແບບຊຶ້ງເລີຍ ແບບຮູ້ສຶກແບບມັນດີໃຈຫັ້ນນະ ແມ່ນ ພີ່ນ້ອງເນາະ. ແບບຖາມວ່າເຄີຍໄດ້ບໍ່ເງິນ 10 ລ້ານ ກໍເຄີຍໄດ້ຢູ່ ແຕ່ວ່າມັນ ແຕ່ວ່າມັນ ມັນຄົນລະກໍລະນີ. ແມ່ນ ມັນຂຶ້ນ ມັນຖືກກັບມືມັນລະແບບອ້າຍເພິ່ນກໍເຊີໄພແບບບໍ່ຮູ້ຈັກອີ່ຫຍັງເລີຍຫັ້ນນະ. ມັນຄົນລະກໍລະນີ ຄືວ່າຫັ້ນນະພີ່ນ້ອງ. ອັນນີ້ຄືເພິ່ນໃຫ້ວິດວາງໃນເລື່ອງເງິນຄ່າສິນສອດຄ່າດອງ ຄືເພິ່ນຢາກຊ່ອຍເຮົາແບບວ່າ ຄືນ້ອງຫາເງິນໄດ້ແລ້ວ ນ້ອງກໍໄປເຮັດແນວອື່ນເນາະ ນ້ອງເອົາເງິນຂອງນ້ອງນະໄປ ລົງທຶນເຮັດແນວອື່ນເນາະ ຊ່ອຍແບບ ຊື້ນັ້ນນີ້ ໃຊ້ຈ່າຍໂຕທີ່ວ່າມັນຈຳເປັນອີກຫັ້ນນະ. ໂດຍ. ກໍຄືນີ້ຈຳເປັນຢູ່ ແຕ່ວ່າຄືອ້າຍເພິ່ນຢາກໃຫ້ ຄືທາງເຮົາເອງກໍ ໂອ້ ດີໃຈພີ່ນ້ອງເອີຍເນາະ ດີໃຈ ບິດໄປແລ້ວ. ໂດຍ. ຍັງແຕ່ຄຳພີ່ນ້ອງເນາະ ຍັງແຕ່ຄຳກະ ຄຳກັບງົວເນາະ ແຕ່ວ່າງົວນີ້ກະ ເຮົາກະຊິພໍບືນໄດ້ຢູ່ເນາະ. ໂດຍ. ແຕ່ວ່າໃນເລື່ອງຄຳນີ້ກະ ເອົາຫຍັງ? ເອົາຫຍັງເນາະ? M100 ມາໃຫ້ແດ່ຂວດໜຶ່ງ. ເອົາ M100 M100 ຂວດໜຶ່ງ. ເອົາໃຫ້ເພິ່ນວ່າກ່ອນ. ຕິດກະຕິດ ຊິເປັນຫຍັງ? ມາແລ້ວນະ ມາແລ້ວ. ບືນຕໍ່ຕິ ບືນຈັ່ງຕໍ່. ໂອເຄ ໂອເຄ ຂອບໃຈ ຂອບໃຈ. ໂອເຄ ໂອເຄ ໝານໆເດີປ້າເດີ. ຫາເງິນພີ່ນ້ອງເອີຍເນາະ ຄົນເຮົານີ້ກໍໄດ້ ຄືວ່າຊິເວົ້າໃນເລື່ອງຄຳເນາະ ບັດນີ້ເນາະ. ໂດຍ. ຄືໃນເລື່ອງຄຳນີ້ ພໍ່ກັບແມ່ລາວກໍ ທັງພໍ່ເຖົ້າແມ່ເຖົ້ານີ້ ລາວບໍ່ໄດ້ວ່າພີ່ນ້ອງເອີຍ ລາວວ່າ ລາວກໍບໍ່ໄດ້ບັງຄັບດອກພີ່ນ້ອງ ວ່າແຕ່ງ ຫາໄດ້ ປີນີ້ຫາໄດ້ ຫາໄດ້ ຫາໄດ້ຈຶ່ງໃຫ້ກໍໄດ້ ບໍ່ໄດ້ວ່າແຕ່ງພ້ອມຄຳດອກເນາະ. ແມ່ນ. ຄືເລື່ອງຄຳນະ ໃນມື້ແຕ່ງນະ ບໍ່ມີກໍໄດ້ ບໍ່ມີກໍໄດ້ໃນເລື່ອງ ຕະຫຼາດເດ້. ຢູ່ຕະຫຼາດ ບໍ່ເອົານະ ເອົາ ຢູ່ຕະຫຼາດພີ່ນ້ອງ. ອັນນີ້ຄືກະເທີນໄດ້ວ່າແລ້ວ. ແມ່ນ. ຫຼັງຈາກວ່າພໍ່ກັບແມ່ລາວໄດ້ຮັບຂ່າວດີ ລາວກໍບໍ່ໄດ້ບັງຄັບທາງລູກໆດອກ. ບໍ່ນະ ຂ້ອຍເວົ້າກ່ອນ ຂ້ອຍເວົ້າກ່ອນ ຂ້ອຍເວົ້າໃຫ້ FC ເຂົ້າໃຈກ່ອນ ຢ່າພໍລັດ. ຢ່າລືມ ຢ່າລືມ. ຄື ຖ້າພໍ່ຖ້າແມ່ນະ ລາວໄດ້ຮັບຂ່າວດີມື້ນັ້ນ ລາວກະ ກະເທີນໄດ້ເວົ້າເລື່ອງງານຕົງງານແຕ່ງ ລາວກະໄດ້ເວົ້າກັບເຮົາເລີຍ ພີ່ນ້ອງເອີຍເນາະ. ສົງໄສເວົ້າກັບແມ່ເຖົ້າແລ້ວ ຈັ່ງບໍ່ໃຫ້ເວົ້ານີ້ເນາະ. ແມ່ເຖົ້າລາວບອກ ໂອ້ຍ ລູກເອີຍ ວ່າຊັ້ນ ໃນເລື່ອງຄຳນະ ບໍ່ມີກໍໄດ້ເນາະ ຫາໄດ້ແລ້ວຈຶ່ງຊື້ໃຫ້ເນາະ ມັນເປັນຮີດຄອງຢູ່ແລ້ວຕອນນັ້ນ. ເພາະວ່າທາງແມ່ເອງກໍບໍ່ໄດ້ວ່າບັງຄັບໃຫ້ມັນມີແນວນັ້ນແນວນີ້ ຂໍພຽງງານໃຫ້ມັນແລ້ວເທົ່ານັ້ນແຫຼະ. ເພາະວ່າເງິນຄຳກຳແກ້ວກະ ເງິນຄ່າສິນສອດມັນກະເບິດໄປເດ້ຫັ້ນນະ. ມີແຕ່ວ່າຫາເງິນໃນເລື່ອງຈັດງານເທົ່ານັ້ນເນາະ. ເລື່ອງຄຳນະ ມີແລ້ວຈຶ່ງຊື້ໃຫ້ພໍ່ແມ່ນຳຫຼັງກໍໄດ້. ເພິ່ນກໍຢາກໃຫ້ແລ້ວໃນເລື່ອງການງານຫັ້ນແຫຼະ ພີ່ນ້ອງເອີຍເນາະ. ຈຶ່ງວ່າ ໂອ້ ເພິ່ນກະ ແຕ່ພໍ່ແຕ່ແມ່ເພິ່ນກະຄິດເຫັນທາງລູກຢູ່ນະວ່າ ລູກກະມີພາລະໜ້າທີ່ຫຼາຍຢ່າງຫຼາຍແນວ. ແຕ່ວ່າກະຄືເວົ້າແຫຼະ ພີ່ນ້ອງເອີຍ ຖາມວ່າມັນຈຳເປັນບໍ່ໃນເລື່ອງການງານແຕ່ງນີ້? ກະຈຳເປັນຢູ່ ພີ່ນ້ອງເນາະ ຈຳເປັນຢູ່ ເພາະວ່າມັນເປັນຮີດຄອງປະເພນີເດ້. ແຕ່ຖາມວ່າ ຄັນບໍ່ແຕ່ງຫາເງິນກ່ອນກະໄດ້ຢູ່ ແຕ່ວ່າມັນກະຍັງຄາຄໍຢູ່ເນາະ. ແຕ່ວ່າອັນນີ້ ແມ່ນໆ ແຕ່ວ່າອັນນີ້ກະຄືວ່າແຫຼະພີ່ນ້ອງເອີຍ ຖ້າຫາກວ່າຫາເງິນບໍ່ທົ່ງບໍ່ທັນກະ ເຮົາກະ ເອົ້າ ຂໍເຂົ້າມາເພິ່ນຕໍ່ໄປອີກນະ. ແຕ່ວ່າເຮົາກະຊິ ສະນັ້ນລະເດືອນ 4 ທາງເບິ່ງພີ່ນ້ອງເອີຍ ອັນນີ້ຄືພໍ່ກັບແມ່ລາວກໍວ່າແນວນັ້ນແຫຼະ ໃນເລື່ອງງານແຕ່ງ ລາວກໍວ່າ ເອີຍ ບໍ່ມີກໍບໍ່ເປັນຫຍັງລູກເນາະ ຫາໄດ້ຈຶ່ງຊື້ໃຫ້ພໍ່ກັບແມ່ກໍໄດ້ ໃຫ້ເລື່ອງຂອງລູກໃຫ້ມັນແລ້ວໄປກໍດີ. ຄັນລູກໆຫາເງິນບໍ່ທັນແຕ່ງປີຊິມານີ້ກໍເອົາປີໃໝ່ໄປເລີຍກໍໄດ້ເນາະ. ໄປ ໄປ ດຽວໄປຕາມຫຼັງ. ໂອເຄ ຈັ່ງວ່າ ໂອ້ ທາງອ້າຍລາວກໍຊົດຊ່ວຍເນາະ ຫຼາຍຢ່າງໃນແນວ ໃນເລື່ອງຮ້ານ ໃນການເງິນຊື້ເຄື່ອງຊື້ຂອງເຂົ້າຮ້ານແຫຼະ ນັ້ນແຫຼະ ຈັ່ງວ່າອ້າຍເພິ່ນຢາກໃຫ້ນ້ອງນຸ່ງໄດ້ເນາະ ເຂົ້າໃຈຄວາມຮູ້ສຶກຂອງທາງນ້ອງໆເພິ່ນເນາະ. ກໍຂໍຂອບຄຸນຂອບຄຸນທາງອ້າຍຫຼາຍໆ ອ້າຍເອີຍ ຢູ່ດີມີແຮງ ປີໃໝ່ກໍໄດ້ເດີ ອ້າຍເດີເນາະ ມີຄວາມສຸກຫຼາຍເນາະ ທັງກາຍແລະໃຈ ທັງນ້ອງກັບທາງມີນາກໍໄດ້. ມື້ນັ້ນຈັ່ງວ່າ ເອີຍ ກັ້ນອັນນ່າ ນ້ຳຕາໄວ້ຢູ່ ມື້ນັ້ນກໍ ຈົນນ້ຳຕາໄຫຼເນາະ ກໍເຊີໄພອີ່ຫຼີພີ່ນ້ອງເນາະ ແບບເຮົາກໍ ເອີຍ ຈັກຊິວ່າແນວໃດເນາະ ດີໃຈ ດີໃຈ ຄຳວ່າດີໃຈ ແມ່ນ ມີແຕ່ວ່າລໍເບິ່ງລໍຊົມໄປພີ່ນ້ອງເນາະ ປີໜ້າບ່າວຈິດຊິເຮັດໄດ້ບໍ່ເທົ່ານັ້ນແຫຼະເນາະ. ແມ່ນ ຖ້າວ່າເຮັດໄດ້ກໍດຽວຊິແຈ້ງພໍ່ແມ່ພີ່ນ້ອງອີກເທື່ອ ແມ່ນ ແຕ່ວ່າຕັ້ງເປົ້າໄວ້ແລ້ວວ່າປີໜ້າຊິພະຍາຍາມໃຫ້ມັນໄດ້ ຄັນບໍ່ໄດ້ກໍປີໃໝ່ກໍໄດ້ພີ່ນ້ອງເນາະ ພໍ່ກັບແມ່ເພິ່ນກໍບໍ່ໄດ້ແບບວ່າ ບໍ່ໄດ້ຕ້ອງໄດ້ ບໍ່ມີຕ້ອງມີ ບໍ່ໄດ້ວ່າແນວນັ້ນ ຄືເພິ່ນອີງຕາມເຮົາທັງສອງວ່າ ລູກຫາໄດ້ບໍ່ ລູກຫາໄດ້ບໍ່ປີໜ້າເນາະ ເຮົາກໍວ່າ ເອີ ກໍຊິພະຍາຍາມເຮັດໃຫ້ມັນໄດ້ ຄັນບໍ່ໄດ້ກໍປີຕໍ່ໄປກໍໄດ້ລູກເນາະ ເພິ່ນກໍວ່າຢູ່ ແຕ່ວ່າເຮົາເອງກໍ ເອົ້າ ໃນເມື່ອມັນເບົາໄປແລ້ວສ່ວນໜຶ່ງ ເຮົາກໍຊິຕັ້ງຈິດຕັ້ງໃຈເຮັດໃຫ້ມັນໄດ້ນະພີ່ນ້ອງເອີຍເນາະ ເພາະວ່າທັງພໍ່ກັບແມ່ ທັງບ້ານປາໄດເພິ່ນກໍເປີດທາງໃຫ້ໄດ໋ເນາະ ບໍ່ມີຄຳກໍບໍ່ເປັນຫຍັງລູກເອີຍເນາະ ກໍພຽງງານແຕ່ງຂອງລູກໃຫ້ມັນແລ້ວມັນທົ່ວ ກໍພໍ່ກັບແມ່ກໍດີໃຈແລ້ວ ວ່າຊັ້ນນະພີ່ນ້ອງເອີຍ. ເອົ້າ ຖືວ່າຂ່າວດີໂຕນີ້ກໍ ໂອ້ຍ ດີໃຈແຮງທີ່ສຸດພີ່ນ້ອງເນາະ ດີໃຈຫຼາຍເນາະ ທັງເລື່ອງຮ້ານຄ້າຮ້ານຂາຍເນາະ ປະສົບຄວາມສຳເລັດ ເປີດຮ້ານຄ້າຮ້ານຂາຍ ໄດ້ຂາຍໃຫ້ລູກຄ້າທີ່ວ່າມາຊື້ນີ້ກໍຖືວ່າຫຼາຍພໍສົມຄວນແລ້ວ. ບັດນີ້ກໍຄືວ່າແຫຼະພີ່ນ້ອງເນາະ ມື້ວັນທີ 1 ນັ້ນເປັນມື້ວັນເກີດເນາະ ແນ່ກໍແມ່ນ ກໍຖືວ່າມີທັງພໍ່ແນ່ບັດນີ້ພີ່ນ້ອງເນາະ ມື້ນີ້ນະມີທັງພໍ່ຮັກເນາະ ຢູ່ທາງຝຣັ່ງເສດ ເພິ່ນໄດ້ຝາກເງິນມາເປັນຂອງຂວັນວັນເກີດ ປີໃໝ່ກໍແມ່ນເນາະ ໄດ້ຝາກເງິນມາໃຫ້ 50 ຢູໂຣ ຫຼືວ່າ 5 ລ້ານ ເອີຍ ບໍ່ແມ່ນເນາະ 50 ຢູໂຣ ຫຼືວ່າ 1 ລ້ານເນາະ 1 ລ້ານກັບ 50 ພັນເນາະ ແລ້ວກໍມີທັງແມ່ຕູ້ອານົນເນາະ ຝາກເງິນມາເປັນຂອງຂວັນປີໃໝ່ກໍແມ່ນ ວັນເກີດກໍແມ່ນ ພີ່ນ້ອງເອີຍເນາະ ອຸດໜູນຮ້ານ ອຸດໜູນຮ້ານກໍແມ່ນ ມີສອງທ່ານເລີຍ ເພິ່ນຝາກເງິນມາໃຫ້ເປັນຂອງຂວັນວັນເກີດມື້ນີ້ ສາວມີນາເອີຍ. ຊ່ວຍ FC ຝັ່ງໄທນຳບໍ່ 500 ບໍ່? FC ຝັ່ງໄທເພິ່ນພ້ອມ 500 ບາດ ແຕ່ວ່າປິວແລ້ວເດີ ເຈົ້າເຮັດອັນໃດຈັ່ງ ອ້າວ ເຕີມເນັດເນາະ ປິວເລີຍ ຫັ້ນນາ ວ່າແລ້ວ ພີ່ນ້ອງເອີຍເນາະ ຄືບໍ່ຮອດເມຍເລີຍ ບໍ່ຮອດເມຍເລີຍ ຕົວ 500 ນະ ຈັ່ງວ່າຈັ່ງໃດກໍຕາມແຕ່ ໄດ້ຮັບແລ້ວເນາະ ເປັນຂອງວັນເກີດເດ້ ເຈົ້າຂອງວັນເກີດໃຊ້ກ່ອນເລີຍ ຂອບຄຸນຂອບໃຈຫຼາຍໆ ບໍ່ມີເງິນເຕີມເນັດແລ້ວວ່າຊັ້ນ ເຕີມເນັດ 200,000 ໂດຍ 500 ກໍເປັນເງິນກີບກໍ 300,000 ປາຍເນາະ ອັນນີ້ກໍປາຍໂຕທີ່ 50 ດອນ 50 ຢູໂຣກໍປິວແລ້ວ ປິວໄວແທ້ເນາະ ຍັງບໍ່ທັນໃຫ້ເມຍຈັບ ຍັງບໍ່ທັນໄດ້ໃຫ້ເມຍຈັບ ປິວໄປເບິດແລ້ວ ພີ່ນ້ອງເອີຍເນາະ. ເອົາແຕ່ຫົວນີ້ແຫຼະ ເປັນເງິນ 2 ລ້ານ ພີ່ນ້ອງເນາະ ບັດນີ້ເນາະ ເປັນເງິນ 2 ລ້ານ ເງິນຂອງພໍ່ຮັກທາງຝຣັ່ງພ້ອມ ແລ້ວກໍແມ່ຕູ້ອານົນນຳເນາະ ຊິມາມອບໃຫ້ເມຍເຮັດແນວໃດບັດນີ້ ແລ້ວກໍຜົວໃຊ້ຄືເກົ່າເນາະ ແມ່ນບໍ່? ແມ່ນ ເຈົ້າຂອງລາວອອກວຽກຄູ່ມື້ເນາະ ທາງພໍ່ຮັກ ແລ້ວກໍທາງແມ່ຕູ້ອານົນເດີ ໂດຍ ທາງສາວມີນາ ຂອບຄຸນຫຼາຍໆເນາະ ໄດ້ຮັບເດີ ພໍ່ກັບແມ່ເອີຍເນາະ ດີໃຈຫຼາຍ ຂອງຂວັນປີໃໝ່ ຂອງຂວັນວັນເກີດ 2 ລ້ານເນາະ ໂດຍ ທາງພໍ່ຝຣັ່ງລ້ານໜຶ່ງ ແມ່ນ ແລ້ວກໍທາງ ແມ່ຕູ້ອານົນ ແມ່ຕູ້ເນາະ. ແມ່ນ. ເທົ່າໃດກໍ ລ້ານໜຶ່ງຄືກັນ. ລ້ານໜຶ່ງຄືກັນເນາະ. ແມ່ນ ພີ່ນ້ອງເອີຍເນາະ. ຈັ່ງໃດກໍຂອບຄຸນຂອບຄຸນທັງພໍ່ ແລ້ວກໍແມ່ຕູ້ເນາະ. ຂໍໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ. ອາຍຸໝັ້ນຂວັນຍືນນະ ປີໃໝ່ນີ້ກໍຂໍໃຫ້ຢູ່ດີມີແຮງ ເບິດສູ່ຜູ້ສູ່ຄົນນະ. ດີໃຈເນາະ ດີໃຈ ດີໃຈ. ຂໍໃຫ້ມີແຕ່ໂຊກມີແຕ່ລາບເດີ ພໍ່ແມ່ພີ່ນ້ອງ FC ກຳລັງເບິ່ງກຳລັງຊົມກໍໄດ້ ພີ່ນ້ອງເອີຍ. ຂໍຂອບບຸນຂອບຄຸນຫຼາຍໆ ສຳລັບຄຳອວຍພອນ ໂດຍ ກຳລັງຈິດກຳລັງໃຈເນາະ. ສູ່ຮອດຊຸມື້ນີ້ກໍ FC ແລ້ວກໍຜູ້ຫຼັກຜູ້ໃຫຍ່ ພີ່ນ້ອງເນາະ ຊັບພອດມາໂດຍຕະຫຼອດ ແລ້ວກໍ FC ທີ່ວ່າເຂົ້າມາຕິດຕາມ ແລ້ວກໍ ແມ່ນ ຄອມເມັນເຂົ້າມາເປັນກຳລັງໃຈໃຫ້ຕະຫຼອດ ພີ່ນ້ອງເອີຍເນາະ. ຖ້າວ່າບໍ່ມີ FC ຖ້າບໍ່ມີຜູ້ຫຼັກຜູ້ໃຫຍ່ກໍຄືຊິບໍ່ຮອດມາຊຸມື້ນີ້ເນາະ. ແມ່ນໆ ໄປຊະເນາະ ດຽວຊິໄດ້ເກັບຮ້ານ ແລ້ວກໍຊິໄປກິນເຂົ້ານຳເຂົາບ່າວແສນເພິ່ນພຸ້ນແຫຼະ ພີ່ນ້ອງເອີຍເນາະ. ໂດຍ ທັງແມ່ຕູ້ອານົນເນາະ ເພິ່ນເປັນຄົນລ້ຽງອີກໄດ໋. ໂອ້ ທັງບ່າວແສນ ທາງໜ້າບັດນີ້. ຢູ່ດີມີແຮງເດີ ພໍ່ກັບແມ່ເນາະ ທັງຝຣັ່ງແດ່ ສະຫະລັດອາເມລິກາແດ່ ທັງອ້າຍແດ່ເນາະ ໂດຍ ເອື້ອຍພ້ອມ ເບິດສູ່ຜູ້ສູ່ຄົນ FC ເນາະ. ຄລິບນີ້ກໍຊິຂອບຄຸນຂອບຄຸນທາງອ້າຍຮັກເນາະ ແລ້ວກໍເອື້ອຍເນາະ ທີ່ວ່າເພິ່ນຊົດຊ່ວຍໃນທຸກສິ່ງທຸກຢ່າງ ພີ່ນ້ອງເນາະ. ແລ້ວກໍຄ່າສິນສອດໃນງານວັນເກີດມື້ນັ້ນເນາະ. ຄ່າສິນສອດນຳ. ຂໍໂທດຫຼາຍໆ ທີ່ວ່າບໍ່ໄດ້ຂອບຄຸນຂອບຄຸນທາງອ້າຍເພິ່ນ ພີ່ນ້ອງເນາະ. ເອົາ ໄປດີໃຫ້ເດ້ຕອນນັ້ນ. ແມ່ນ ໂອ້ຍ ເຈົ້າຢູ່ບໍ່? ຂ້ອຍໄປດີໃຫ້ຢູ່ຫ້ອງນ້ຳມື້ນັ້ນ. ບໍ່ຢອກ ບໍ່ຢອກເລີຍພີ່ນ້ອງ ຕົວນີ້. ໂອ້ຍ ລູກຜູ້ຊາຍ ຢ່າຟ້າວຕິ ຊິວ່າອະໄລຕິ ໄປດີໃຫ້ຫ້ອງນ້ຳ. ເອົາ ວ່າຢອກ ວ່າຢອກ. ຂອບຄຸນຂອບຄຸນທາງອ້າຍ ແລະ ເອື້ອຍຄອບຄົວເນາະ. ຈັ່ງໃດກໍຂໍໃຫ້ຢູ່ດີມີແຮງເດີ ຄວາມເຈັບໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ. ອາຍຸໝັ້ນຂວັນຍືນ ປີໃໝ່ເຂົ້າມາແລ້ວ ຂໍໃຫ້ຫາເງິນຫາຄຳກໍຂໍໃຫ້ຈະເລີນໄປມື້ໜ້າເນາະ ໃຫ້ລ່ຳໃຫ້ລວຍເດີທາງອ້າຍເນາະ. ແຕ່ວ່າມີໂອກາດກໍຊິໄດ້ພໍ້ໜ້າກັນ. ໂດຍ ເອົ້າ ພໍ່ແມ່ນຳພ້ອມເດີ FC ນຳ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ໂອເຄ ໂດຍ ພີ່ນ້ອງເອີຍ.